ະບາຍດີ ສະບາຍດີ, ມື້ນີ້ຈະມາໜຶ້ງເຂົ້າກ່ຳໃຫ້ເບິ່ງອີກ. ມາບອກວ່າເຂົ້າກ່ຳແຕ່ລະຍີ່ຫໍ້ ຄວາມແຂງຈະບໍ່ທໍ່ກັນ. ຄືຍີ່ຫໍ້ນີ້ຈະອ່ອນກວ່າຍີ່ຫໍ້ທີ່ຂ້ອຍເຮັດຊຸດແລ້ວນີ້ເນາະ. ກໍຈະເອົາເຂົ້າກ່ຳມາໜຶ່ງຖ້ວຍ ແລະ ເອົາມາລ້າງທຳຄວາມສະອາດລຽບຮ້ອຍຈັກສອງສາມນ້ຳ ໃຫ້ຂີ້ຝຸ່ນຂີ້ໄງ່ຫັ້ນອອກເບິດກ່ອນເນາະ. ຫຼັງຈາກທີ່ລ້າງເຂົ້າລຽບຮ້ອຍແລ້ວ ກໍຈະມາຕົ້ມນ້ຳ. ເອົານ້ຳທຳມະດາປົກກະຕິ ຕົ້ມໃຫ້ຮ້ອນກ່ອນ, ເປີດໄຟແຮງ. ຈາກທີ່ນ້ຳຮ້ອນແລ້ວ ກໍເອົາເຂົ້າທີ່ເຮົາລ້າງທຳຄວາມສະອາດລຽບຮ້ອຍຫັ້ນລົງໄປ. ຊຸດນີ້ນາງຈະຕົ້ມໄປປະມານ 7 ນາທີ ເພາະວ່າເຂົ້າໂຕນີ້ມັນຈະອ່ອນ ຈະບໍ່ແຂງຄືຊຸດແລ້ວນີ້ເນາະ. ໃນລະຫວ່າງທີ່ຖ້າເຂົ້າຈົນຮອດຄົບ 7 ນາທີ ນາງກໍຈະເອົາເຂົ້າສານເຂົ້າໜຽວສາມຖ້ວຍ ມາລ້າງທຳຄວາມສະອາດໃຫ້ລຽບຮ້ອຍ, ລ້າງຈັກສອງສາມນ້ຳ. ປະລິມານກໍຄືເຂົ້າສານເຂົ້າໜຽວສາມຖ້ວຍ ກັບເຂົ້າກ່ຳໜຶ່ງຖ້ວຍ. ຫຼັງຈາກທີ່ຕົ້ມເຂົ້າກ່ຳ 7 ນາທີແລ້ວ ຈະເອົາເຂົ້າກ່ຳທີ່ຕົ້ມແລ້ວນັ້ນມາຖອກໃສ່ກັບເຂົ້າສານເຂົ້າໜຽວທີ່ລ້າງທຳຄວາມສະອາດແລ້ວ ແລ້ວກໍມີນ້ຳຢູ່ໃນຫັ້ນ, ນ້ຳກອກທຳມະດາບໍ່ໄດ້ຮ້ອນ. ໃສ່ໃຫ້ກາຍເຂົ້າສານເຂົ້າໜຽວຫັ້ນຂຶ້ນມາໜ້ອຍໜຶ່ງ ແລ້ວຈຶ່ງເທເຂົ້າກ່ຳທີ່ຕົ້ມແລ້ວຫັ້ນລົງໄປ ແລ້ວຄົນທຸກຢ່າງໃຫ້ເຂົ້າກັນ. ມາຖິ້ມປະໄວ້ປະມານ 2 ຊົ່ວໂມງ. ໃນລະຫວ່າງທີ່ລໍ ນາງກໍອອກໄປຕະຫຼາດຕະລີ ໄປໃສ່ນ້ຳມັນລົດ ແລ້ວກໍໄປຊື້ເຄື່ອງຕ່າງໆ ເພາະວ່າມື້ນີ້ຈະເຮັດເຂົ້າຕົ້ມເນາະ, ຕ້ອງໄປເອົາໝາກກ້ວຍ. ນາງກໍໄປຊັອບຢູ່ຮ້ານຄອສໂກ້ ໄປຊອກຊື້ເຄື່ອງຕ່າງໆ. ມື້ນີ້ກໍໄດ້ຫຼາຍຢ່າງເລີຍ, ເຄື່ອງຫຼຸດລາຄາ ກໍເລີຍຊື້ເຄື່ອງມາພ້ອມ, ໂສ້ງຂາສັ້ນ ແລ້ວກໍເປັນວິຕາມິນຕ່າງໆ ແລ້ວກໍໝາກກ້ວຍ. ຫຼັງຈາກທີ່ຜ່ານໄປ 2 ຊົ່ວໂມງ ກໍກັບມາຈາກຕະຫຼາດຕະລີແລ້ວ ກໍມາເຊັກເບິ່ງເນາະວ່າ ເຂົ້າທີ່ເຮົາໝ່າໄວ້ປະມານ 2 ຊົ່ວໂມງຈະໜ້າຕາແບບໃດ. ຜ່ານໄປ 2 ຊົ່ວໂມງ ໜ້າຕາກໍຈະປະມານນີ້ເດີພີ່ນ້ອງ. ຫຼັງຈາກຜ່ານໄປ 2 ຊົ່ວໂມງແລ້ວ ນາງກໍຈະມາລ້າງນ້ຳອອກ ເພື່ອຈະບໍ່ໃຫ້ເຂົ້າບູດໄວ. ລ້າງໄປຈັກສອງນ້ຳເນາະ ແລ້ວເອົາໄປໜຶ້ງຕາມປົກກະຕິທີ່ເຮົາເຄີຍໜຶ້ງເລີຍ. ນີ້ຈະເຮັດເຂົ້າຕົ້ມເຂົ້າກ່ຳ, ນາງກໍໜຶ້ງເຂົ້າໜຽວໄປກ່ອນ. ຖ້າຫາກຜູ້ໃດບໍ່ຢາກໜຶ້ງກ່ອນ ເອົາມາຜັດກັບນ້ຳກະທິໄດ້ເລີຍ. ແຕ່ວ່າຂ້ອຍເອົາໄປໜຶ້ງກ່ອນເນາະ, ຂ້ອຍຊິກິນເຂົ້າສວຍພ້ອມ. ກໍເອົານ້ຳກະທິໜຶ່ງກະປ໋ອງ ໃສ່ເກືອ ໃສ່ນ້ຳຕານ ກໍເອົາມາກວນໃສ່ກັບໄຟຈົນນ້ຳຕານລະລາຍ ແລ້ວກໍພັກໄວ້ກ່ອນ. ຫຼັງຈາກທີ່ເຂົ້າສຸກແລ້ວ ນາງຈຶ່ງເອົາເຂົ້າຫັ້ນລົງມາປະສົມກັບນ້ຳກະທິກັບນ້ຳຕານທີ່ຂ້ຽວໄວ້ກ່ອນໜ້ານີ້ແລ້ວເນາະ. ໜ້າຕາທີ່ໜຶ້ງແລ້ວກໍຈະປະມານນີ້ພີ່ນ້ອງ, ບໍ່ໄດ້ເລະ ພໍດີພໍດີເລີຍ. ເຮົາສາມາດເອົາມາກິນກັບອາຫານຕ່າງໆ ແລະ ເອົາມາເຮັດຂອງຫວານ. ນີ້ຂ້ອຍກໍຈະມາເຮັດເຂົ້າຕົ້ມເຂົ້າກ່ຳ ໃສ່ໝາກກ້ວຍ ໃສ່ຖົ່ວດຳ ແລ້ວກໍໃສ່ຖົ່ວເຫຼືອງ. ກ່ອນອື່ນເບິດກໍຈະເອົາເຂົ້າກ່ຳທີ່ເຮົາໜຶ້ງແລ້ວຫັ້ນມາໃສ່ນ້ຳກະທິເຮົາຂ້ຽວໄວ້ເມື່ອກີ້ນີ້. ການເຮັດເຂົ້າຕົ້ມເຂົ້າກ່ຳ ເຮົາສາມາດເອົາເຂົ້າກ່ຳທີ່ເຮົາໝ່າແລ້ວ ມາຄົນ ມາຂ້ຽວ ມາຂົ້ວກັບນ້ຳກະທິທີ່ເຮົາປະສົມແລ້ວນັ້ນ ແລ້ວຈຶ່ງເອົາມາຫໍ່ກັບໃບຕອງໄດ້ເລີຍ. ເມັດຈຶ່ງງາມ ແລະ ບໍ່ເລະບໍ່ແຫຼວເກີນໄປ. ແຕ່ຂ້ອຍຢາກໄດ້ເຂົ້າຕົ້ມທີ່ເມັດອ່ອນໆ ນຸ້ມໆ ຂ້ອຍຈຶ່ງໜຶ້ງເຂົ້າກ່ອນ ແລ້ວຈຶ່ງເອົາມາຄົນກັບນ້ຳກະທິ. ເມັດຈະອ່ອນນຸ້ມ ແລະ ອອກເປັນແຫຼວໆ ໜ້ອຍໜຶ່ງຫັ້ນນະ. ຈາກທີ່ຄົນເຂົ້າໄວ້ແລ້ວ ແລ້ວກໍຈະມາຕັດໃບຕອງຫຼັງບ້ານພໍ່ປູ່ແມ່ຍ່າ. ຊ່ວງນີ້ຝົນຕົກແດ່ ຝົນບໍ່ຕົກແດ່ ຕົ້ນໝາກກ້ວຍນີ້ກໍຈະອອກເຫຼືອງໆ ທັງຂຽວທັງເຫຼືອງ ແລ້ວກໍສອຍພ້ອມ. ຫຼັງຈາກທີ່ໄດ້ໃບຕອງມາແລ້ວ ນາງກໍເອົາໄປຕາກກ່ອນ ໃຫ້ໃບຕອງຫັ້ນຍຸບລົງໜ້ອຍໜຶ່ງ ແລ້ວກໍເອົາມາລ້າງທຳຄວາມສະອາດ ແລ້ວກໍມາເຊັດ ແລ້ວກໍເອົາມາຕັດເປັນແບບນີ້ ເປັນສີ່ຫຼ່ຽມແບບນີ້ເລີຍ. ທຳມະດາຕ້ອງຕັດມຸມພ້ອມ ແຕ່ວ່າຂ້ອຍບໍ່ໄດ້ຕັດມຸມ. ຫໍ່ທຳອິດຫັ້ນຫໍ່ໃຫຍ່ໂພດ ໃບຕອງຈົນບໍ່ພໍພີ່ນ້ອງ. ແຕ່ກໍບໍ່ເປັນຫຍັງ ຈະຕໍ່ໃບຕອງອອກໄປອີກ ເພາະວ່າໃບຕອງບໍ່ພໍເດ້. ແກ້ໄຂສະຖານະການໄປກ່ອນ. ຂ້ອຍກໍຫໍ່ບໍ່ງາມປານໃດ ກໍອົດເບິ່ງເອົາເດີພີ່ນ້ອງເອີຍ. ຂ້ອຍກໍຈະຫໍ່ໄປຈົນກວ່າເຂົ້າຕົ້ມຂອງເຮົາຈະຫໍ່ເບິດທຸກຫໍ່ເນາະ. ກໍຈະມາຕັດແບບທີ່ວ່າຕັດມຸມຫັ້ນນະ ນີ້ ຈະຕັດແບບນີ້ ແຕ່ວ່າໃບຕອງບໍ່ພໍກໍໄດ້ຕໍ່ອີກ ເພາະວ່າເວລາເຮົາຕັດໃບຕອງມາຫັ້ນນະ ໃບຕອງມັນສ້ອຍ ຂາດເປັນກະຕອດກະແຕດ ແບບວ່າເປັນບ່ອນນ້ອຍບ່ອນໃຫຍ່ ຫໍ່ອັນເປັນໃບນ້ອຍໃບໃຫຍ່ຫັ້ນນະ. ຂ້ອຍກໍເລີຍມາຕໍ່ໃບຕອງອີກຄືເກົ່າ. ໃນທີ່ສຸດກໍຫໍ່ແລ້ວແລ້ວພີ່ນ້ອງ. ຈາກທີ່ຫໍ່ແລ້ວກໍຈະເອົາໄປໜຶ້ງປະມານ 25 ນາທີ ເພາະວ່າເຂົ້າຫັ້ນສຸກແລ້ວ. ຜ່ານໄປ 25 ນາທີ ໜ້າຕາທີ່ໄດ້ກໍຈະປະມານນີ້. ຫໍ່ນ້ອຍຫໍ່ໃຫຍ່ ແຕ່ຂ້າງໃນກໍແຊບຄືເກົ່າພີ່ນ້ອງ. ລົດຊາດກໍຈະອອກຫວານມັນ ແລະ ຫອມເຂົ້າກ່ຳ ແລະ ໃບຕອງ. ແຊບໆ ພີ່ນ້ອງ ມາເດີ ມາເດີ ກິນເຂົ້າຕົ້ມນຳກັນ. ນາງກໍຈະມາຊີມໃຫ້ເບິ່ງເນາະ ມາແກະໃຫ້ເບິ່ງກ່ອນ ໜ້າຕາຂ້າງໃນເປັນແນວໃດ. ນີ້ກໍຈະອອກມາເປັນອ່ອນໆ ແບບນີ້ເລີຍ. ໄສ້ທາງໃນກໍຈະມີຖົ່ວດຳ ຖົ່ວເຫຼືອງ ໝາກກ້ວຍ. ແຊບໆ ພີ່ນ້ອງ ມາເດີ ມາເດີທຸກຄົນ.